Chapter 1. Family. My name is Robinson. I am from England. I am 18 years old. My father is German. My mother is English. I have two brothers. I have one sister. We are a good family. My father is a good businessman. We have money. I have a good school. I have a good life. But I have a dream. I want to travel. I want to see the world. My father is a good man. He wants the best for me. But my dream is not his dream. He is not happy. The situation is not easy. It is morning. My father is in his room. He wants to speak with me. I go to his room. My father has some questions. My father wants to know why I want to travel. My father says, "Traveling is dangerous. Traveling is not comfortable. You can die." I think about it. Traveling is dangerous. It is not comfortable. I can die. But it is also very interesting. I can see new countries. I can meet new people. I think about traveling every day. Maybe my mother can help me. I speak with my mother. I tell my mother, "I want to travel. I want to see the world. Please speak with my father. Maybe with your help I can travel." My mother loves me, but she thinks that traveling is dangerous. She thinks that my place is at home. She thinks that life in England is the best for me. One year later, I visit one big town. The name of this town is Hull. I meet my friend. His father has a ship. They travel to London. My friend tells me, "Go with me." I think about it. I am not prepared, but I can try if traveling is for me. I go to London. I am very happy. It is my first long journey. It is very interesting. The first hour is good, but then we have problems. We see a storm. The storm is big. The wind is strong. The ship goes up and down. I have fear. I think about my home. I think about my comfortable bed. The storm is finished in the morning. The weather is nice, and the evening is beautiful. Everything is quiet. One man comes to me. We speak. We speak about the storm. I speak about my fear. The man gives me a drink. I drink very much. I sleep very well at night. The next day, I forget about my home. I forget about my comfortable bed. I dream more about traveling. ບົດທີ 1 ຄອບຄົວຂອງຂ້ອຍ. ຂ້ອຍຊື່ວ່າ ໂຣບິນສັນ. ຂ້ອຍມາຈາກປະເທດອັງກິດ. ຂ້ອຍອາຍຸ 18 ປີ. ພໍ່ຂອງຂ້ອຍເປັນຄົນເຢຍລະມັນ. ແມ່ຂອງຂ້ອຍເປັນຄົນອັງກິດ. ຂ້ອຍມີນ້ອງຊາຍສອງຄົນ ແລະ ນ້ອງສາວໜຶ່ງຄົນ. ພວກເຮົາເປັນຄອບຄົວທີ່ດີ. ພໍ່ຂອງຂ້ອຍເປັນນັກທຸລະກິດທີ່ດີ. ພວກເຮົາມີເງິນ. ຂ້ອຍໄດ້ຮຽນໃນໂຮງຮຽນທີ່ດີ. ຂ້ອຍມີຊີວິດທີ່ດີ. ແຕ່ຂ້ອຍມີຄວາມຝັນ. ຂ້ອຍຢາກໄປທ່ຽວ. ຂ້ອຍຢາກເບິ່ງໂລກກວ້າງ. ພໍ່ຂອງຂ້ອຍເປັນຄົນດີ. ລາວຢາກໃຫ້ສິ່ງທີ່ດີທີ່ສຸດສຳລັບຂ້ອຍ. ແຕ່ຄວາມຝັນຂອງຂ້ອຍບໍ່ແມ່ນຄວາມຝັນຂອງລາວ. ລາວບໍ່ມີຄວາມສຸກໃຈເລີຍ. ສະຖານະການນັ້ນມັນບໍ່ງ່າຍ. ເຊົ້າມື້ຕໍ່ມາ, ພໍ່ຂອງຂ້ອຍຢູ່ໃນຫ້ອງຂອງລາວ. ລາວຢາກເວົ້າກັບຂ້ອຍ. ຂ້ອຍໄປຫ້ອງຂອງລາວ. ພໍ່ຂອງຂ້ອຍມີຄຳຖາມບາງຢ່າງ. ລາວຢາກຮູ້ວ່າເປັນຫຍັງຂ້ອຍຈຶ່ງຢາກໄປທ່ຽວ. ພໍ່ຂອງຂ້ອຍເວົ້າວ່າ ການເດີນທາງອັນຕະລາຍ, ການເດີນທາງບໍ່ສະດວກສະບາຍ, ທ່ານສາມາດຕາຍໄດ້. ຂ້ອຍຄິດກ່ຽວກັບມັນ. ການເດີນທາງອັນຕະລາຍ, ມັນບໍ່ສະດວກສະບາຍ, ຂ້ອຍສາມາດຕາຍໄດ້, ແຕ່ມັນກໍໜ້າສົນໃຈຫຼາຍ. ຂ້ອຍອາດຈະເຫັນປະເທດໃໝ່ໆ, ຂ້ອຍສາມາດພົບປະຜູ້ຄົນໃໝ່ໆ. ຂ້ອຍຄິດກ່ຽວກັບການເດີນທາງທຸກມື້. ອາດວ່າແມ່ຂອງຂ້ອຍສາມາດຊ່ວຍຂ້ອຍໄດ້. ຂ້ອຍເວົ້າກັບແມ່ຂອງຂ້ອຍ. ຂ້ອຍບອກແມ່ຂອງຂ້ອຍວ່າ ຂ້ອຍຢາກໄປທ່ຽວ, ຂ້ອຍຢາກເບິ່ງໂລກ. ກະລຸນາເວົ້າກັບພໍ່ໃຫ້ແດ່. ບາງທີຄວາມຊ່ວຍຂອງແມ່ ຂ້ອຍອາດຈະໄດ້ໄປທ່ຽວກໍໄດ້. ແມ່ຂອງຂ້ອຍຮັກຂ້ອຍຫຼາຍ, ແຕ່ລາວຄິດວ່າ ການເດີນທາງມັນອັນຕະລາຍ. ລາວຄິດວ່າບ່ອນຂອງຂ້ອຍແມ່ນຢູ່ເຮືອນ. ລາວຄິດວ່າຊີວິດໃນອັງກິດດີທີ່ສຸດສຳລັບຂ້ອຍ. 1 ປີຕໍ່ມາ, ຂ້ອຍໄປຢ້ຽມເມືອງໃຫຍ່ເມືອງໜຶ່ງ. ຊື່ຂອງເມືອງນີ້ແມ່ນເຮົາ. ຂ້ອຍພົບກັບເພື່ອນຂອງຂ້ອຍ. ພໍ່ຂອງລາວມີເຮືອໃຫຍ່. ພວກເຂົາຈະເດີນທາງໄປລອນດອນ. ເພື່ອນຂອງຂ້ອຍບອກຂ້ອຍວ່າ, ໄປກັບຂ້ອຍບໍ? ຂ້ອຍຄິດກ່ຽວກັບມັນ. ຂ້ອຍບໍ່ໄດ້ກຽມພ້ອມເລີຍ, ແຕ່ຂ້ອຍສາມາດລອງໄດ້. ຖ້າການເດີນທາງຄັ້ງນີ້ແມ່ນສຳລັບຂ້ອຍ, ຂ້ອຍຕັດສິນໃຈໄປລອນດອນ. ຂ້ອຍມີຄວາມສຸກຫຼາຍ. ມັນເປັນການເດີນທາງທີ່ຍາວທີ່ສຸດ. ມັນໜ້າສົນໃຈຫຼາຍ. ຊົ່ວໂມງທຳອິດແມ່ນດີ, ແຕ່ຫຼັງຈາກນັ້ນພວກເຮົາມີບັນຫາ. ພວກເຮົາເຫັນພາຍຸສະຕອມ, ພາຍຸໃຫຍ່ຫຼາຍ, ລົມແຮງຫຼາຍ, ເຮືອເລີ່ມຂຶ້ນໆລົງໆຕາມຄື້ນ. ຂ້ອຍມີຄວາມຢ້ານກົວ. ຂ້ອຍຄິດກ່ຽວກັບເຮືອນຂອງຂ້ອຍ. ຂ້ອຍຄິດກ່ຽວກັບຕຽງນອນທີ່ສະດວກສະບາຍຂອງຂ້ອຍ. ພໍພາຍຸສິ້ນສຸດໃນຕອນເຊົ້າ, ອາກາດດີ ແລະ ຍາມຄ່ຳຍ່ອງງາມຫຼາຍ. ທຸກຢ່າງງຽບສະຫງົບ. ຜູ້ຊາຍຄົນໜຶ່ງມາຫາຂ້ອຍ. ພວກເຮົາລົມກັນ. ພວກເຮົາເວົ້າກ່ຽວກັບພາຍຸ. ຂ້ອຍເວົ້າກ່ຽວກັບຄວາມຢ້ານກົວຂອງຂ້ອຍ. ຜູ້ຊາຍເອົາເຄື່ອງດື່ມຂອງລາວໃຫ້ກັບຂ້ອຍ. ຂ້ອຍດື່ມຫຼາຍ. ຂ້ອຍເລີຍນອນຫຼັບດີໃນຕອນກາງຄືນ. ມື້ຕໍ່ມາ, ຂ້ອຍລືມກ່ຽວກັບເຮືອນຂອງຂ້ອຍ. ຂ້ອຍລືມກ່ຽວກັບຕຽງນອນອັນສະດວກສະບາຍຂອງຂ້ອຍ. ຂ້ອຍມີຄວາມຝັນກ່ຽວກັບການເດີນທາງທ່ອງທ່ຽວອີກ.